ໂອເຄ. ບ່າວບອດ ສິວເຈົ້າຄືຂຶ້ນ? ນີ້ບໍ່? ແມ່ນບໍ່ສິວ ຫຼືວ່າເປັນຕຸ່ມບໍ່? ເຈັບປາກຫັ້ນນະ ສະນາກໍປິດປາກໄວ້ລະ ເຫັນບໍ່? ໂອ້ ເປັນໂຊກຂີ້ໄກ່ ຖ້າເຈົ້າເຄີຍເປັນບໍ່? ເປັນ ເຈັບຄືກັນ. ເຈັບແຮງເລີຍ ຈົນອ້າກິນຫຍັງກໍບໍ່ໄດ້. ຕອນເຊົ້າຫັ້ນນະ ບັດເຮົາຕື່ນນອນມາ ເຮົາຢາກຫາວຫັ້ນນະ ບ່າວບອດ. ຈີກຂວ້າງເລືອດຫວ່ານແລ້ວແຫຼະ. ເພາະວ່າເຮົານອນຫຼັບເນາະ ເຮົາບໍ່ໄດ້ຕີງປາກເຮົາເນາະ. ເດີ ຫຍັບໄປເດີ. ອຸກອັ່ງເຕີບນັ້ນກະເນາະ. ໂອ້ຍ. ຖ້າເຈົ້າເອົາຫຍັງຈະທາ? ບໍ່ໄດ້ ເຮົາກໍບໍ່ໄດ້ທາຫຍັງໃດ. ມັນຈັ່ງດີນະ. ມັນເຊົາເອງເດ້ເນາະ. ວ່າມັນເຊົາເອງ. ຄັນນ້ຳເຕັມຖັງລະເປັ່ງໃສ່ອີກອັນນີ້. ແມ່ນ ຝົນຕົກຕອນແລງກໍເປັ່ງອີກ. ພໍແລ້ວ. ມ່ວນໄດ໋ ມີແບບນີ້ກະເນາະ. ມີປານຳບໍ່? ບໍ່ໄດ້ເບິ່ງ ມີແນວເຮັດກະ. ບໍ່ ກົກດອກໄມ້ເຮົາ ສາເຫດຫຍັງມັນຄືບໍ່ເປັນດອກ? ມັນຍັງບໍ່ທັນຮອດຍາມມັນ. ເປັນໃດ ເບິດສອບໜຶ່ງບໍ່ ລາຄາເກືອນີ້? ແມ່ນ. ຫ້ອຍໄວ້ໃສລະອັນນີ້? ບໍ່. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ບາດນີ້ເປີດພາບຂຶ້ນ. ໂອ້ ມາເຮືອນສາວເທືອງ ພີ່ນ້ອງເອີຍ. ລົດຄວັດກີ້ນີ້ ເຫັນເດ້ ລົ້ມ. ໂອ້ ອັນນີ້ ຄານີ້ລະຄວັດນະ ກ້ອງມັນລື່ນແຮງ ພີ່ນ້ອງເອີຍ. ອ້າວ ເອົາຂີ້ດິນມາປັ້ນໃສ່ເສົາເຮັດຫຍັງອັນນີ້? ຢ່າເຮັດ ມັນຊິເປື້ອນນະ. ເບິ່ງແມ່ມັນເຮັດ. ຢ່າ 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 ເສົາຊິເປື້ອນນະ. ເຮົາເຮັດຄຳນ້ອຍ ແລ້ວຄ້ານລ້າງແລ້ວນີ້. ໂອ້ຍ ຢ່າເດີ. ເອົາ ພີ່ນ້ອງເອີຍ ມາແຕ່ບ້ານບ່າວຄຳຫຼ້າກໍເລີຍກາຍມາພີ້ມານີ້. ໂອ້ ຝົນກໍຂະຫຍະແດ່ແລ້ວ ຊ່ວງແລງໆ ພີ່ນ້ອງເອີຍ. ນັ້ນເດ້. ອໍ ສະບາຍດີ ສະບາຍດີ. ເພື່ອນ້ອງແກ່ ພີ່ນ້ອງ ມາເບິ່ງສາວເທືອງກັນ ລາວໄດ້ຫຍັງເຮັດກິນຕອນແລງນີ້. ສະບາຍດີ. ວ້າວ ໄດ້ໄມ້ຄັກແທ້ນະ. ໜໍ່ໄລ່ ໜໍ່ໄມ້ໄລ່ເລີຍ. ອໍ ໄປຫາກັບໃຜນະ? ໄປກັບອັນເມຍບ່າວເກົ້າ ນີ້ໄດ໋. ແມ່ນ. ໂອ້ ຄັກປານຫຍັງເນາະ ພຸ້ນນະ. ຈົ່ງໄວ້ບ່າວໂອເພິ່ນບໍ່ມາເອົາແລ້ວ ຊ່ວຍຕົ້ມ ຕົ້ມ ນີ້ແຫຼະ ຕົ້ມກິນກັບລູກກັບເຕົ້າ. ໂທບອກເພິ່ນແລ້ວ ເພິ່ນບໍ່ມີເວລາມາ. ກໍເລີຍຕົ້ມດີກວ່າ. ຈົ່ງໄວ້ແຕ່ທ່ຽງພຸ້ນ. ມັນຄ່ຳແລ້ວດຽວນີ້ເນາະ. ໂດຍ. 5-6 ໂມງແລງລະ. ໂອ້ ສາວເທືອງ ຢ່າໃຫ້ເດັກນ້ອຍຫຼິ້ນຂີ້ດິນໃສ່ເດີ ມັນເປື້ອນ ລ້າງ ຄ້ານລ້າງນະ ບັດເຮົາຕັ້ງຂຶ້ນນະ. ໃກ້ຊິຕັ້ງເລີຍ ຕັ້ງກ່ອນເຂົ້າພັນສາໄດ໋ນີ້. ຕັ້ງໄວ້ແລ້ວ ມັນຊັ້ນມັນເຮັດບໍ່ໄດ້ເດ້ ຄັນບໍ່ຕັ້ງກ່ອນ. ຢ່າໃຫ້ເຂົາຫຼິ້ນໃສ່ນະ ມັນເປື້ອນມາ ມັນບໍ່ມີຜູ້ລ້າງນະ. ເບິ່ງນີ້ ທິງບໍ່? ແມ່ນ ເມື່ອຍ ບອກໃຫ້ໄປຫຼິ້ນ. ໜ້າເປັນຫຍັງຄົນນ້ອຍນະ? ຕົກລົດ. ຕົກລົດໃສນະ? ລົດໄຖ ໄປດຳນາພໍ່ໃຫຍ່ບ້ານ ຂີ່ລົດໄຖໄປແລ້ວຕົກລົດ. ປ້າ ກຸນທໍ່ແຕ່ລົດບໍ່ຢຽບເນາະ. ແມ່ນ. ໂຕ ຢ່າແມ່ລູກ ຢ່າແມ່ ຢ່າ ຢ່າ ຢ່າແມ່. ຊິຕົ້ມໜໍ່ໄມ້ກິນແລ້ວຕອນແລງມື້ນີ້ເນາະ. ໂດຍ. ໂອ້ ດີ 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 ຕາແຊບໜໍ່ໄລ່ຊ້ຳ. ໄປມື້ໜ້າ ໄປໂທບອກມາເອົາ. ມື້ນີ້ມັນອັນນັ້ນ ມັນຄາຄ່ຳ. ໂດຍ. ຄາໄປທາງ ໂອ້ຍ ມັນຟົ້ງໃສ່ລົດນະ ເຮັດຫຍັງຫັ້ນນະ? ຊ່າງເຕັມເບິດແລ້ວລົດເພິ່ນນະກະທິງ. ປາດໂທ້ ເຂົ້າມາເບິ່ງບ້ານນ້ອງກະຮອກກ່ອນ ພີ່ນ້ອງເອີຍ. ປາດ ແຕ່ແຖວນີ້ກໍລົດແຕກແຕນຄືກັນເນາະນີ້. ນີ້ກໍຄາຄືກັນແນວນີ້ກໍ ຄາໜ້ອຍໜຶ່ງບໍ່? ຕົກສີ່ມື້ແລ້ວ. ອ້າວ ເສຍຫຍ້າ. ບໍ່ເປັນ ກົວໝາກບວບເນາະ. ເກັບໄປລວກກິນເບິດລະຍອດມັນ ລວກກິນເບິດລະ. ປາດຸກໃຫຍ່ລະຍັງວ່າບໍ່ມີແນວກິນ. ສະບາຍດີນ້ອງກະລອກ. ປາດຸກ ແມ່ນມັນເສຍເບິດລະບໍ່ ປາດຸກນະ? ວ່າແຕ່ເຮັດຂັງເບິດແບບນີ້ ມັນບໍ່ອັນນັ້ນບໍ່? ບໍ່ມືດບໍ່ເຮືອນນີ້? ມືດແລ້ວ ແຕ່ຝົນຕົກມັນຢູ່ບໍ່ໄດ້ເດ້ ບໍ່ເບິດ. ຮະ? ມັນຢູ່ບໍ່ໄດ້ ຝົນຕົກ ມັນແດດ ແລ້ວຈັ່ງຊິໄດ້ກູ້ອອກ. ຝົນຕົກແລ້ວມັນພາເຂົ້າບໍ່? ມັນປຽກໄປເລີຍ. ໂອ້ ມາທາງໃດມື້? ທາງແດງ ມາແຕ່ບ້ານບ່າວຄຳຫຼ້າ ເລີຍກາຍມາພີ້. ປ້າແກ້ວໄປໃສດຽວນີ້? ຢູ່ເຮືອນບໍ່? ຈັກໜ້ອຍຊິໄປຢ້ຽມເບິ່ງ. ບໍ່ທັນກິນຈັກເທື່ອເລີຍບໍ່ປາ? ຍັງ. ເອົາແລ້ວ ລ້ຽງໄວ້ເຮັດຫຍັງ? ຄັນບໍ່ລ້ຽງໄວ້ຊີມ. ເຫັນວ່າກໍໄດ້ ໄວ້ຊີມ. ໂອ້ ພາກັນກິນເຂົ້າກັບຫຍັງຊະ? ກິນຕົ້ມໄຂ່. ອໍ ຕົ້ມໄຂ່ໄກ່. ໄຂ່ໄກ່ກໍເອົາມາຫັ້ນແຫຼະ. ຍັງບໍ່ເບິດຢູ່. ສຽງຄ່ອຍແທ້ນ້ອງກະລອກນີ້. ອັນນັ້ນເຮັດຫຍັງນະ? ສຽງອຶກກະທຶກຢູ່. ສຽງໃຜ? ສຽງ ເບິ່ງເດ້ ຂໍອະນຸຍາດຕິດໄມກ່ອນ ສຽງຄ່ອຍໂພດ. ມາແຕ່ພຸ້ນຜູ້ດຽວຕິ ໄປນະ? ແມ່ນ ມາແລ້ວບ່າວລິລົງເຮືອນ ຂ້ອຍລະກາຍມາພີ້. ກໍຍັງບໍ່ໄດ້ແວ່ເຮືອນເລີຍບໍ່ນີ້? ຍັງ. ໂຫດອີ່ຫຼີນີ້ນະ. ໂຫດອີ່ຫຼີ ບໍ່ແວ່ຮອດຫາລູກຫາເມຍ. ເຮົາເຫັນເມຍເຈົ້າໄປລົກກ້າແມ່ນບໍ່? ລົກກ້າຢູ່ໃສ? ຢູ່ນາລຸງວຽງ. ເຈົ້າອັນນັ້ນບໍ່? ເຈົ້າເບິ່ງເຟສລາວນະບໍ່? ແມ່ນ. ເຮົາ FC ລາວໃດ໋ ບ່າວບອດເອີຍ. ເຈົ້າບໍ່ເສຍຫຍ້າອອກຕາມເຫງົາງວງພີ່ນ້ອງກະລອກນີ້? ເສຍເບິດ ຂ້ອຍເສຍໄປມື້ລະໜ້ອຍ. ໂອ້ ທາງນັ້ນກໍເສຍແລ້ວ ທາງນັ້ນເນາະ. ແມ່ນ. ມັນຫຍ້າຫຼາຍ. ຄັນບໍ່ເສຍແຮງຍ່າງກໍບໍ່ໄດ້ເດ້ເດີນ. ເສຍແລ້ວກໍຊິຍູ້ລົງນີ້ແຫຼະ. ຍູ້ລົງໃຫ້ລົດຄວັດຢູ່ນີ້. ໃຫ້ມັນແໜ້ນນີ້. ຕອນແລງເດ້ ແຜນການຊິພາກັນເຮັດຫຍັງກິນເຂົ້ານີ້? ຕົ້ມໜໍ່ໄມ້ ຕຳແຈ່ວ. ໂອ້ ກິນເຮົາ. ເຮັດໄດ້ຈັ່ງໃດເຮົາໜໍ່ໄມ້? ໜໍ່ໄມ້ລ້ຽງນ້ອງນີ້ແຫຼະ. ເອີ ລາວວ່າໄປສັບໜໍ່ໄລ່ຊິດອກ. ຢາກຢູ່ເດ້ ມີ. ມັນຍັງບໍ່ຈັກທາງໄປບໍ່? ບໍ່ຈັກທາງໄປ. ມາ ລ້ຽວໜ້າຂຶ້ນມາ ຊິຖ່າຍຮູບນີ້. ໂອເຄ. ບ່າວບອດ ສິວເຈົ້າຄືຂຶ້ນ? ນີ້ບໍ່? ແມ່ນບໍ່ສິວ ຫຼືວ່າເປັນຕຸ່ມບໍ່? ເຈັບປາກຫັ້ນນະ ສະນັ້ນກໍປິດປາກໄວ້ລະ ເຫັນບໍ່? ບໍ່. ເປັນໂຊກຂີ້ໄກ່ ຖ້າເຈົ້າເຄີຍເປັນບໍ່? ເປັນ ເຈັບຄືກັນ. ເຈັບແຮງເລີຍ ຈົນອ້າກິນຫຍັງກໍບໍ່ໄດ້. ຕອນເຊົ້າຫັ້ນນະ ບັດເຮົາຕື່ນນອນມາ ເຮົາຢາກຫາວຫັ້ນນະ ບ່າວບອດ. ຈີກຂວາກເລືອດຫວ່ານແລ້ວແຫຼະ. ເອີ ເພາະວ່າເຮົານອນຫຼັບເນາະ ເຮົາບໍ່ໄດ້ຕີງປາກເຮົາເນາະ. ເດີ ຫຍັບໄປເດີ. ອຸກອັ່ງເຕີບນັ້ນກະເນາະ. ໂອ້ຍ. ຖ້າເຈົ້າເອົາຫຍັງຈະທາ? ບໍ່ໄດ້ ເຮົາກໍບໍ່ໄດ້ທາຫຍັງໃດ. ມັນຈັ່ງດີນະ. ມັນເຊົາເອງໄດ໋ເຮົາ. ວ່າມັນເຊົາເອງ. ເຊົາເອງ. ເອີ ເຮົາວ່າບໍ່ແມ່ນນະ ສິວເຈົ້າຂຶ້ນ ແມ່ນລະເປັນແບບນີ້. ຕຸ່ມຈັກເປັນຫຍັງ ກິນມີແນວກິນຜິດ. ຈະກິນກະດູກເປັດບໍ່ຈັກ? ຮະ? ຈະກິນກົ້ນເປັດບໍ່? ກິນຫັ້ນແຫຼ້ວ ກິນໂຕນັ້ນລະຈັ່ງຜິດແຮງນະ. ມັນມັນແຮງເດ້ຊັ້ນນະ. ແລ້ວລະນະ ທາງອັນພໍ່ປູ່ນະ. ຈັກເດ. ບໍ່ໄດ້ຖາມຂ່າວເພິ່ນເລີຍ. ໂທເມືອຢູ່ ຫາກບໍ່ໄດ້ຖາມວ່າ ມີແຕ່ວ່າເພິ່ນໄປດຳນາ ດຳນາຍັງບໍ່ແລ້ວຕິ. ເປັນຈັ່ງໃດຊະ ກ່ອງທີ່ວ່າລົງກັນນະ ສົ່ງເຂົາແລ້ວບໍ່? ສົ່ງແລ້ວ. ສົ່ງຮຽບຮ້ອຍແລ້ວ? ສົ່ງຕັ້ງແຕ່ມື້ເຮົາມາແຕ່ບ້ານພຸ້ນເລີຍ. ມື້ນັ້ນຫັ້ນເດ້. ສົ່ງໄປນຳລົດໂດຍສານບໍ່ບັດນີ້? ເພິ່ນມາເອົາ. ມາເອົາຮອດປາກທາງພີ້? ແມ່ນ. ໂອ້ ເຮົາໄປສົ່ງເດ້ ເພິ່ນມາສົ່ງເຄື່ອງເດ້. ຫຍ້າຫຍັງອັນນີ້ນະ ບ່າວບອດ? ຫຍ້າຊື່ໆນີ້ແຫຼະ. ຫອມໄດ້ຮາກມັນສຳລັບເຮົານະ. ເອົ້າ ບ່າວບອດເຈັບກະເພາະເດີ. ຕັ້ງແຕ່ຮູ້ໄດ້ຈັ່ງໃດນີ້? ອ້າຍວ່າອ້າຍເປັນຕັບແລ້ວໃດ໋. ບໍ່ແມ່ນ ຈະເຈັບກະເພາະ ຈະກິນເຂົ້າບໍ່ເປັນເວລາ. ກິນເຂົ້າເທື່ອໜຶ່ງແລ້ວເດ້ບັດນີ້. ຕອນທ່ຽງເດ້ຊະ? ກິນຕອນທ່ຽງຫັ້ນລະ ຕອນເຊົ້າບໍ່ໄດ້ກິນ ກິນເອັມຮ້ອຍຂວດໜຶ່ງ. ເຈົ້າບໍ່ໄດ້ກິນເຂົ້າຕອນເຊົ້າ ເຈົ້າໄປກິນເອັມຮ້ອຍ ມັນຜິດໃດ໋ ບ່າວບອດເອີຍ. ຈັກວ່າເນາະ ນ້ອງແຕ. ຜິດໃດ໋ ກັບກາເຟນີ້. ກາເຟບໍ່ຢາກກິນແລ້ວ ມັນຜິດແຮງນະ. ກາເຟນີ້ຜິດ. ເຈັບແບບจี๊ດເລີຍແມ່ນບໍ່? ບໍ່ ມັນເຈັບແບບອຶງ ກໍຄືເປັນກະເພາະນີ້ນະ. ແມ່ນແຫຼະ ຈະເປັນກະເພາະ ເຈົ້າຢ່າວ່າຄືຕັ້ງກະເພາະຫັ້ນແຫຼະ. ໄປນຳໂຕສຽມ ເຮົາກຳລັງເຫັນສຽມ ເຮົາກໍເລີຍມີສຽມເສຍຫຍ້າ. ເຫັນຢູ່ໃສສຽມ? ເຮືອນຊ່າງເຊ. ໂອ້ ເພາະວ່າມື້ເຮັດເຮືອນນີ້ ເຮົາເອົາໄປໄວ້ພຸ້ນເດ້ ເຂົາມາເອົາແລ້ວກໍບໍ່ໄດ້ໄປເອົາເລີຍ ກໍເລີຍ ເປັນໃດຝົນທາງນີ້ ຕົກບໍ່ກາງຄືນກໍໄດ້? ຕົກ. ເຕັມແລ້ວນະບໍ່ປາດຽວນີ້ເນາະ? ເຕັມແລ້ວເດ້ ຍັງບໍ່ຫຼາຍດອກ. ໃຫຍ່ເບິດລະປາ. ໃຫຍ່ແລ້ວ. ປາໄປເບິ່ງປາປະ. ປະ. ໄປເກືອໃຫ້ເບິ່ງແດ່ ອ້າຍບໍ່ໄດ້ເບິ່ງກະເຫິງແລ້ວນີ້. ໃສ່ເນາະຄົນເຈົ້າ ເຊື່ອບໍ່ວ່າບອດຂ້າປາໃຫຍ່ ເຮົາຍັງບໍ່ໄດ້ເກືອປາຈັກເທື່ອເລີຍ. ເປັນຫຍັງແລ້ວ? ບໍ່ຮູ້ເດ້. ປະ ເຮົາບໍ່ໄດ້ໄປ ໄປເບິ່ງ ໂອ້ ພາເສຍຫຍ້ານີ້ ໃຫ້ນ້ອງແຕພາເບິ່ງປາກັນ. ໂອ້ ເທິມໆມາແລ້ວພີ່ນ້ອງເອີຍ. ເປັນຈັ່ງໃດ? ເກືອບບໍ່ໄດ້ເມືອເນາະ. ເກືອບບໍ່ໄດ້ເມືອ ລົດຄາ ຍູ້ຈົນຊິຕາຍຢູ່ນີ້ ໃຫ້ຜົວນ້ອງແຕກັບສາວເທືອງ ລູກສາວເທືອງຍູ້ພາໃນເດີນເຮືອນລາວ. ເຈົ້າເກືອແລ້ວປາ ຮະ ນີ້ລະຢາກເບິ່ງ. ມືດຄືອີ່ຫຼີອັນນີ້. ກໍຄົນຢູ່ກຳ. ເປັນອັນນີ້ຢູ່ກຳ ທັງໆບໍ່ທັນໄດ້ລູກແທ້ນີ້. ເປັ່ງໃສ່ລະນ້ຳນີ້. ເອົາແລ້ວ ຄືວ່າຟັງເພງບາດນີ້. ວ້າ ຕົວຍັກແຮງແທ້ນີ້. ມັນບໍ່ແມ່ນທຳມະດາເດ້ນີ້. ຜັກບົກເຮົາເອົາລົງມື້ເຊົ້າຍັງມີໃບ ບໍ່ມີໃບແລ້ວ. ປາດຸກກິນບໍ່ ຫຼືບົ້ງ? ປາດຸກກິນ. ອໍ ເວົ້າອີ່ຫຼີບໍ່ ບໍ່ທັນກິນຈັກເທື່ອນະ. ຄືອົດໄດ້ຫວາ? ຄັນນ້ຳເຕັມຖັງລະເປັ່ງໃສ່ອີກອັນນີ້. ແມ່ນ ຝົນຕົກຕອນແລງກະເປັ່ງອີກ. ພໍແລ້ວ. ມ່ວນໄດ໋ ມີແບບນີ້ກະເນາະ. ມີປານຳບໍ່? ບໍ່ໄດ້ເບິ່ງ ມີແນວເຮັດກະ. ບໍ່ ກົກດອກໄມ້ເຮົາ ສາເຫດຫຍັງມັນຄືບໍ່ເປັນດອກ? ມັນຍັງບໍ່ທັນຮອດຍາມມັນ. ເປັນໃດເບິດສອບໜຶ່ງບໍ່ ລາຄາເກືອນີ້? ແມ່ນ. ຫ້ອຍໄວ້ໃສລະອັນນີ້? ປາດໂທ້ ວ່າຫັ້ນລະ ລະກະຊິເອົາເຂົ້າໄວ້ເຮືອນ. ແມ່ນມັນຊ້ຳບໍ່ຕີນເບິດລະບໍ່ດຽວນີ້? ມັນກະກົວແລ້ວເນາະ. ເອົາເບັດມາຊິດນະ ມີເບັດມີຢູ່ ໄປລອງໄປ. ໂອ້ຍ ຕົວໃດກິນແລ້ວແມ່ນຍ່າງເລີຍນະມື້ນີ້. ຈະເບິ່ງໜວດມັນນະ ບ່າວບອດ ຜູ້. ມັນໃຫຍ່ແຮງແລ້ວເດ້ ເບິ່ງນະ ບໍ່ຄືແຕ່ເກົ່າ. ອັນນີ້ໃຊ້ແຕ່ເກົ່າ ເຮົາຕ້ອງຫວ່ານຫວ່າງດຽວແມ່ນບໍ່? ບໍ່ໄດ້ ບັດນີ້ມັນຊິບໍ່ທົ່ວເຖິງ. ເຮົາຕ້ອງຫວ່ານທົ່ວໜອງ. ເຮົາຊື້ຫົວອາຫານໃຫຍ່ມາ. ອັນນັ້ນ ເອົ້າ ຍັງແລ້ວ ບໍ່ໄດ້ກິນແລ້ວ ເບິ່ງເກືອປາຊື່ໆ. ຍັງຢູ່ເຮືອນເຮົາຢູ່ວ່າຕິ. ບໍ່ໃຫ້ເບິ່ງເກືອປານີ້. ເອົ້າ ເພິ່ນບໍ່ໃຫ້ເບິ່ງແນວໃດເນາະ. ລົງມາເດີ ມາເບິ່ງເຂົາເກືອປາຊະ. ເອົາມາແຍງກັນດູ. ມາ ມາ ແມ່ເຖົ້າປັນ ຊິຊ້ອນປາໃຫ້ເບິ່ງນີ້. ອ້າວ ຊິຊ້ອນແລ້ວບໍ່ດຽວນີ້? ຊ້ອນລະ ບ່າວບອດນີ້ແຫຼະ ບ່າວບອດມານີ້ແລ້ວ ເຮົາຊິໄດ້ກິນປີ້ງປາ. ກໍກິນແລ້ວແຫຼະ ລ້ຽງໄວ້ກິນຫັ້ນ ເຈົ້າຊິອົດຫິວເຮັດຫຍັງ? ມັນບໍ່ໄດ້ຄິດຢາກເດ້ບ່າວບອດ. ຫັ້ນເດ້ ວ່າໂຕນ້ອຍເດ້ນີ້ເນາະ. ວ່າໂຕນ້ອຍເດ້. ຈຳປົດ ເຮີ ເຮີ ເຮົານະ ຈະເປັນແນວໃດແຫຼະ ມັນບໍ່ຄິດຢາກນີ້. ໃຫຍ່ບໍ່? ອັນນັ້ນ ນ້ຳກໍຢ່າເນົ່າເຕີບແລ້ວເດ້ດຽວນີ້. ໂອ້ ພີ່ນ້ອງ ຍັງໂຕນ້ອຍຢູ່. ປາລົງຊິ ປາສະດິນເບິດແຍງຫັ້ນນະ ຊິເບິ່ງນີ້. ຖອກລົງວ່າຕິ. ໂອ້ຍ ມັນຕາຍເດ້. ເອົ້າ ຈອມ ເອົ້າ ເອົ້າ ຈອມ ຕຸມ. ໂອ້ ໂຕໃຫຍ່ໂຕນ້ອຍຄືກັນເນາະ. ໂອ້ຍ ໂຕນ້ອຍໆນີ້ຍັງສ່ຳນິ້ວກ້ອຍນີ້. ມີບໍ່ໂຕນ້ອຍກໍໄດ້? ມີ. ໂຕໃຫຍ່ກໍ ພໍແຈ່ວແລ້ວ ອັນນີ້ ຄັນທ່ານເຈົ້າຢາກແຈ່ວໃສ່ໝາກຄົງໝາກເຂືອກໍໄດ້ ອັນນີ້. ມັນຍັງບໍ່ຄິດຢາກນີ້ແຫຼະ ບ່າວບອດເອີຍ. ຍັງມີອາຫານຢູ່ນະ ເວົ້າງ່າຍໆ ຊະ ຂ້ອຍວ່າ. ບໍ່ມີ ກໍຊື້ກິນຄູ່ມື້ ຊື້ໜໍ່ໄມ້ມາຕົ້ມ. ຂະໜາດ ຊື້ເກືອມາປົ່ນ. ຖາມວ່າມັກກິນບໍ່ປາດຸກນີ້? ມັກ ຫາກກິນເທື່ອດຽວນະກໍຢາກຢ່າໂລດເດ້. ບັດເຈົ້າຄອດພັດກິນບໍ່ໄດ້ນີ້ ແມ່ນທ້ອງປ່ອງແລ້ວນະ. ຫຼືກິນອີ່ມບໍ່ ທ້ອງນະຄືປ່ອງແລ້ວ. ກິນໜ້ອຍໜຶ່ງ. ອ້າຍ FC ບ່າວແອນຍັງວ່າແມ່ນຢູ່ບໍ່ວ່າທ້ອງ ທ້ອງກໍບໍ່ເຫັນອັນນັ້ນ. FC ບ່າວແອນວ່າເຮົາບໍ່ມີທ້ອງ. ບ່າວແອນເວົ້າບໍ່? ເອົາ ຫັນໜ້າໄປທາງນັ້ນ. ນີ້ ລະເຮັດເສື້ອເຄັ່ງ. ເດ້ ຊະພີ່ນ້ອງ ຂີ້ພຸງເລີ່ມອອກລະ. ຂີ້ພຸງເລີ່ມອອກແລ້ວ. ນ້ອງກະແຕ ທ້ອງ 2 ເດືອນ ແມ່ເຮົາຍັງບໍ່ມີທ້ອງໃດ. ອ້າວ ຄົນ 9 ເດືອນພຸ້ນແລ້ວ ຄັນຢາກເຫັນທ້ອງໃຫຍ່. 9 ເດືອນແລ້ວນະ ຖ້າແມ່ນວ່າຄົນ ຫຼືແບບຄົນພີໆໜຶ່ງກະສ່ຳຄົນຖືພາ 2 ເດືອນ. ເດີ ຊິເປີດໄດໄດ້ບໍ່ບອດ? ບອດເບິ່ງດູ ມັນຊິແຮງສ່ຳໃດ. ເຮົາຊິເປີດໄດໃຫ້ບໍ່ບອດເບິ່ງແລ້ວ. ໂອ້ ໂຕ ເປີດຈົນເບິດເລີຍກໍໄດ້ ອັນນີ້ໃນຖັງນະ. ມັນບໍ່ໄດ້ຍາກ ໃຫ້ຝົນຕົກອີກ. ບໍ່ທັນເຄີຍເປີດຈົນເຕັມຈັກເທື່ອບໍ່ນ້ອງນີ້? ບໍ່ແລ້ວ ມັນບໍ່ມີນ້ຳໃຊ້. ແມ່ນວ່າເຮົາເຖິງແຫຍງຂຶ້ນຄັກໆລະ ປ່ອຍໃສ່ມັນລົ້ນອອກເລີຍນ້ຳນີ້. ຝົນຕົກກ່ອນ. ປາຄືຊິມີແຮງ ມັນໄດ້ນ້ຳສະອາດແລ້ວເນາະ. ຕອນນັ້ນລະເກືອບຕາຍ. ປາບ່າວຈິດກໍໃຫຍ່ເຕີບແລ້ວໃດ໋. ສ່ຳກັນເລີຍ. ຂ້ອຍເຫັນລາວຖ່າຍລົງ. ຫາກລາວກິນແລ້ວ. ລາວກິນແລ້ວ ລາວເວົ້ານະ. ເມຍລາວຂຶ້ນກິນແລ້ວ. ເມຍລາວຂຶ້ນປີ້ງ. ເຮົາພັດຈະເປັນຈັ່ງໃດ ບໍ່ຄິດຢາກ. ມື້ໃດຢາກຄັກໆກ່ອນຊິເອົາມາປົ່ນ. ຜັກກະຈອນເດ້ຊະ ເດັດກິນແລ້ວກັບໜໍ່ໄມ້ຫັ້ນຕອກ. ກິນໄດ້ຊະບໍ່? ໄດ້. ຍອດມັນ ຄັນຜັກກະຈອນເນາະ ອັນນີ້ມັນຂິວເນາະ. ມີແຮງຍາວໆ ຈົນບໍ່ກິນຮອດອາຫານ. ປິດເລີຍ. ແທງນ້ຳໄວ້ໃຊ້ບໍ່? ນ້ຳໃຊ້ຊິເບິດ. ຝົນຕົກເຕັມແລ້ວກໍປ່ອຍ ຝົນບໍ່ຕົກກໍປິດໄວ້. ຝົນຕົກແລ້ວກໍປ່ອຍ ເຮັດແນວນັ້ນນະ. ຄັນແບບວ່າຝົນບໍ່ຕົກ ເຮົາກໍມີນ້ຳໃຊ້ເດ້. ໝາກຖົ່ວນີ້ບໍ່ເປັນຍ້ອນເນາະ. ມັນຖືກເພຍ ບໍ່ໄດ້ໃສ່ຢາໃສ່ຢົມ ບໍ່ໄດ້ໃສ່ປອກໃສ່ປຸຍ. ທຳມະຊາດລ້ວນໆ. ຈະເບິ່ງເດ້ ຢາກເບິ່ງປາກບໍ່ດຽວນີ້? ຈະເບິ່ງ. ລາວໃຫ້ເບິ່ງມື້ນັ້ນນະ ຍັງບໍ່ໄດ້ປານໃດເດ້. ໂອ້ ເຫັນບໍ່? ເຮົາວ່າສິວ ລາວບໍ່ແມ່ນສິວ ລາວແບບລາວແພ້ນຳປາກລາວນະ. ເອົາຫຍັງໃສ່ເຕ້ຍ? ເອົາຫຍັງໃສ່? ເດ້ ເກືອຕົວຂ້ອຍຈົ່ງໄວ້ນີ້ນະ ຢາງມັນ. ເກືອຫຍັງ? ເກືອປະສົງນະບໍ່? ຮະ? ຄ່ອຍລົງ. ຝົນຕົກອີກແລ້ວ. ຍັງໃຊ້ເຄືອນີ້ບໍ່ທານະ? ທາໃຫ້ຂ້ອຍແດ່ ຂ້ອຍບໍ່ເຫັນນີ້ ນີ້. ເອົາ ຢ້ານມັນບໍ່ຖືກເຈົ້າເດ້. ທາໂລດ. ອ້າວ ຈັ່ງໃດມັນຊິຜິດເນາະ. ອ້າຍນົກ. ມີ ເຈົ້າບໍ່ໄດ້ທາຫຍັງບໍ່? ມີບໍ່ຜູ້ຜິດ ທາຢ່າງເອົາ. ມັນຖືກບໍ່ເລີຍ? ວ່າຝົນຕົກ ໃສ່ມາ ຢ້ານມັນບໍ່ຖືກເຈົ້າ. ເຂົ້າຝົນກ່ອນ ມາຮອດຝົນຕົກອີກແລ້ວພີ່ນ້ອງເອີຍ. ບໍ່ບອດນີ້ຕ້ອງເອົາຝົນມານຳອີ່ຫຼີ. ເທິງນີ້ຖ້າໃຜຂຶ້ນນອນເດນີ້? ບໍ່ມີ ບໍ່ມີ. ຝົນສາດ. ເຮົາ ຮົາຍັງເຂົ້ານອນຫ້ອງ ຄືຄົນຢູ່ໄຟນີ້ບາດນີ້ ມັນບໍ່ຢູ່ ມັນປິວໄປເລີຍມື້ຄືນນີ້. ເຮົາເຂົ້າຢູ່ຫ້ອງ. ເບິ່ງແມງວັນຈັກມາແຕ່ໃສເດ້ ແນວກິນ. ໂອ້ ຄືຈັ່ງວ່າບໍ່ໄດ້ກິນ. ອັນນີ້ຊ່ວງລົດຕຳແລ້ວເພິ່ນແຂວນອົງນີ້ ມັນມີສອງ ແຕ່ວ່າມັນໄປແລ້ວ ອົງໜຶ່ງບໍ່ເຫັນແລ້ວ. ອົງໜຶ່ງເຫ່ຍບໍ່? ຢູ່ນຳລຸງເຈົ້າ. ລຸງໂອຍເອົາບໍ່? ຂ້ອຍເຫັນຢູ່ແຕ່ຊິແມ່ນເລີຍ. ແມ່ນແລ້ວ ມັນຊິໄປໃສເນາະ? ມັນຊິໄປໃສ? ເຮົາເຫັນວ່າຫ້ອຍໄວ້ໃນນີ້ກໍບໍ່ແມ່ນ ກໍບໍ່ວ່າດອກວ່າຊິບໍ່ຖືກ ກໍ 50-50. ບໍ່ ເຊື່ອ 100 ໂລດໄດ໋. ບໍ່ ບັດຕອນຖືຫັ້ນນະ ວັນສິນແລ້ວເອົາຂຶ້ນຫິ້ງ ບັດເຮົາໄປຊິໂນ ເຮົາກໍເອົາລົງມາໃສ່ ນີ້ນະ. ໂອ້ຍ ສະໝັກຫຍ້ຳ ຕົວນີ້ ຕົວໜ້ອຍໜຶ່ງ. ໄປເອົາມາໃໝ່ຕົວນີ້ນະ ໄປກັບເຈົ້າວ່າຫັ້ນແຫຼະ ວັດຖ້ຳເຈ້ຍນະ. ອັນນີ້ໄດ໋. ບູຊານຳເພິ່ນ ມັນມີຕະກຸດສອງດອກດອກ. ບໍ່ໄດ້ວ່າດອກວ່າ ອັນໄດ້ເງິນໄດ້ຄຳໃຫ້ປົກປັກຮັກສາຄຸ້ມຄອງປອດໄພດອກ. ພີ່ນ້ອງເອີຍ ມື້ນີ້ກໍເຂົ້າມາຢ້ຽມທາງນີ້ ກໍເລີຍແວະຢ້ຽມບ້ານນ້ອງແຕກ່ອນ. ເຊົາແລ້ວຝົນນະ. ເຊົາແລ້ວ ຝົນແລ່ນ. ຄລິບນີ້ກໍຊິຈົບຄລິບກ່ອນ ສະໝັກໝາກຖົ່ວນ້ອງແຕຫຍ້ຳກິນນີ້.